ເປີດພາບມາພີ່ນ້ອງເອີຍ ງູນມີກໄຫຼຜ່ານບຶນໆໆໆ ຟ້າລົມຝົນຕົກກຳລັງມາພີ່ນ້ອງເອີຍເນາະ. ຖືວ່າເລີ່ມໄດ້ລະພີ່ນ້ອງເອີຍ ເລີ່ມໄດ້ລະ ເລີ່ມເຂົ້າຊິສູ່ລະດູຝົນ ເຂົ້າສູ່ຍາມວຽກຍາມງານ ຍາມໄຮ່ຍາມນາພີ່ນ້ອງເອີຍເນາະ. ຕອນນີ້ກໍຍັງຢູ່ທາງບ້ານທາງເຮືອນຂອງນ້ອງແຕ ຊ່ວງນີ້ຊ່າງຕິດພາລະກິດ ຍັງບໍ່ມີຊ່າງເຂົ້າມາເຮັດສານຕໍ່ພີ່ນ້ອງເອີຍເນາະ. ຄືວ່າທາງອັນບ່າວແອນເພິ່ນກໍຫາຊ່າງຢູ່ພີ່ນ້ອງເອີຍເນາະ ວ່າຊິມາມຸງໂຕນີ້ ລ້ານຫ້າ ວ່າເພິ່ນຈ້າງ ວ່າຈ້າງມຸງນະພີ່ນ້ອງເອີຍ ລ້ານຫ້າ. ແລ້ວກໍສ່ວນໜຶ່ງຫ້ອງນ້ຳນີ້ ຄືວ່າເຂົາລຸງແກ້ວບໍ່ພີ່ນ້ອງ ຊິມາເຮັດເນາະພຽງເນາະ. ເຂົາລຸງແກ້ວ ທີມງານລູກໆເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ກໍຊິບໍ່ດົນດອກເຮັດຫ້ອງນ້ຳນະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເບິ່ງໄປນຳກັນ ບ່າວວຽງຊິມາຖ່າຍໃຫ້ FC ເບິ່ງຢູ່ດອກຕໍ່ໄປພີ່ນ້ອງ. ໄປ ດຽວບ່າວວຽງຊິລອບໆເລາະໆເບິ່ງໃຫ້ພໍ່ແມ່ພີ່ນ້ອງເບິ່ງ ໃນບ້ານໃນເຮືອນຂອງນ້ອງແຕເນາະພຽງເນາະ. ຖືວ່າເຮືອນໃຫຍ່ນີ້ກໍແລ້ວແລ້ວພີ່ນ້ອງເອີຍເນາະ ທາສີລົງສີຮຽບຮ້ອຍ ຝາໄມ້ເຊີລ່າງາມຢ່າງດີພີ່ນ້ອງເອີຍເນາະ. ຍັງເຫຼືອຫ້ອງຄົວທີ່ຊິດຳເນີນຕໍ່ໄປພີ່ນ້ອງ. ກັບທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນພຽງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ. ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະພຽງເນາະ ເຂົ້າມາຕິດຕາມພີ່ນ້ອງເອີຍເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບພີ່ນ້ອງເນາະ ທີ່ວ່າມາຖ່າຍບ້ານເຮືອນຂອງນາງແຕພີ່ນ້ອງເອີຍເນາະ. ຄືວ່າເພິ່ນໄດ້ໂທມາຫາບ່າວວຽງຢູ່ເນາະ ເພິ່ນແຊັດມາຫາບ່າວວຽງຢູ່ວ່າເພິ່ນຊິມາເຮືອນເນາະພຽງເນາະ ເພິ່ນຊິມານີ້ ແຕ່ບໍ່ຮູ້ວ່າມື້ໃດພີ່ນ້ອງເອີຍເນາະ. ແລ້ວກະພວກທີມເຂົາອັນຊ່າງແກ້ວເນາະພຽງເນາະ ຄືວ່າເຂົາລຸງແກ້ວຫັ້ນແຫຼະ ຊິມາເຮັດຫ້ອງນ້ຳຫ້ອງຫຍັງພີ່ນ້ອງເອີຍເນາະ. ຕອນນີ້ພາຍຸເຂົ້າແຮງພີ່ນ້ອງເອີຍເນາະ ບ່າວວຽງຄິດວ່າຊິເມືອ ຢ້ານຝົນຕົກຮຳ ຢ້ານປຽກພີ່ນ້ອງເອີຍເນາະ ແບບວ່າອັນນັ້ນ ເຫັນຂ່າວໆລົງໃນເຟສມື້ນີ້ນະ ວັນທີ 19 ນີ້ ຫຼັງຄາເຮືອນຄົນໄປຕອນນີ້ນະ ແບບສົດໆຮ້ອນໆນີ້ກໍຫຼາຍຫຼັງເຕີບແລ້ວພີ່ນ້ອງເອີຍເນາະ. ເມື່ອຄືນນີ້ກໍຢູ່ບ້ານບ່າວວຽງພຸ້ນກໍມີຫຼັງຄາຄົນໄປ ແລ້ວກໍຄືວ່າທາງເລົ້າເຂົ້າຂອງທາງແມ່ບ່າວວຽງນີ້ກໍໄປເບິດຫຼັງເລີຍພີ່ນ້ອງເອີຍເນາະ ເຂົ້າປຽກເບິດພີ່ນ້ອງເອີຍເນາະ. ຢາກໃຫ້ທາງນ້ອງຊາຍເອົາໄປ ຕົວໃດມັນແຫ້ງເອົາໄປສີໄວ້ເປັນເຂົ້າສານເດີບາດນີ້. ປາດເຕີ ຖືວ່າພາຍຸພັດຖະຫຼົ່ມຢ່າງຮຸນແຮງພີ່ນ້ອງເອີຍເນາະ. ມີແຕ່ວ່າອັບເດດໄປເລື້ອຍໆ ພີ່ນ້ອງ ບ່າວວຽງເຂົ້າມາຖ່າຍ ຖ່າຍໄປເລື້ອຍໆ ຖ່າຍໄປເລື້ອຍໆ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ ໃຫ້ຫຼາຍໆຄົນເຫັນພີ່ນ້ອງເອີຍເນາະ. ຫຼາຍຄົນຖ່າຍມັນກໍຊິເປີດການມອງເຫັນນະ ຜູ້ນັ້ນເຫັນຜູ້ນີ້ເຫັນຫັ້ນແຫຼະພີ່ນ້ອງເອີຍເນາະ. ຖ້າມີແຕ່ຜູ້ດຽວຖ່າຍມັນກະບໍ່ເປີດການມອງເຫັນດອກພີ່ນ້ອງເອີຍເນາະ. ກະຖ່າຍໄປເລື້ອຍໆ ພີ່ນ້ອງເອີຍເນາະ. ບາງເທື່ອບາງທີອາດຈະເວົ້າຫຍັງຜິດຫູຜິດໃຈ FC ກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍເນາະ. ມີແຕ່ວ່າເບິ່ງໄປເລື້ອຍໆ ທາງເຮົາເອງກະມາຖ່າຍແຫຼະພີ່ນ້ອງເອີຍເນາະ. ຕໍ່ໄປກະມາໝ່ອງນີ້ກະຈະມີສອງບ່ອນເນາະພີ່ນ້ອງ ຈະມີທັງເຮືອນແມ່ຕູ້ແກ້ວເນາະ ທີ່ວ່າຊຸມເພິ່ນຊິພາກັນເຮັດຂຶ້ນໄປ. ອັນນີ້ກະມີທາງເຮືອນນ້ອງແຕເນາະ ທີ່ວ່າກຳລັງສ້າງຢູ່ນີ້. ເມື່ອຄືນນີ້ຝົນຕົກແຮງນະ ຜ້າປຽກເບິດ ຜ້າປຽກເບິດເລີຍ ຜ້າລາວ. ຕູ້ແກ້ວລາວກໍໄປ ຄືວ່າໄປກັບຫຼານລາວໄປແລ້ວພີ່ນ້ອງ. ລາວບໍ່ຄ່ອຍຢູ່ເຮືອນດອກ ລາວຈະຢູ່ສະເພາະແຕ່ຊ່ວງຊ່າງມາ. ອັນນີ້ກໍເປັນອັນໄມ້ເນາະ ເປັນໄມ້ທີ່ວ່າເພິ່ນຈະເຮັດອີ່ຫຍັງຕໍ່ ແຕ່ກີ້ເຮົາກໍບໍ່ຮູ້ໂຕນີ້ກະ. ມື້ນີ້ນະ ໄມ້ໂຕນັ້ນເພິ່ນກໍຊິໄປເຮັດເຮືອນຂອງປ້າແກ້ວ. ນີ້ກໍຊິຄືກັນບໍ່ ຄືແນວໃດເນາະ ເຮົາກໍບໍ່ຮູ້ນຳເພິ່ນ. ຫຼັງຄານີ້ສົມມຸດວ່າເພິ່ນມາມຸງກໍບໍ່ດົນດອກ ມື້ດຽວກໍແລ້ວ ອັນນີ້ນະພີ່ນ້ອງ. ເພາະວ່າມີແຕ່ມຸງຊື່ໆເດ້ ເພິ່ນຢາຍໄມ້ໃສ່ເບິດ ທາງນີ້ກໍໃສ່ອັນນັ້ນນະ ມີແຕ່ມຸງໄປຊື່ ມຸງໆໄປທາງພຸ້ນກໍກຽນວ່າຊິເອົາຮອດໃສກໍ ນັ້ນ ແຕ່ວ່າໂຕນີ້ນີ້ ເພິ່ນຄືບໍ່ເຮັດເສົາເນາະ ພຽງເນາະ. ໂຕນີ້ນີ້ແປກຢູ່ ເພິ່ນຄືບໍ່ໃສ່ເສົາ ຫຼືວ່າເພິ່ນຈະກໍ່ເປັນຫ້ອງເລີຍບໍ ຄືວ່າແນວໃດເນາະ ພຽງເນາະ. ໂຕນີ້ ຖ້າໄປໃສ່ໄມ້ອັນນີ້ນີ້ ບ່າວວຽງຄິດວ່າມັນຈະບໍ່ທົນ ມັນໄມ້ 48 ເດ້ ມັນນ້ອຍ ຫຼືວ່າເພິ່ນຍັງຊິກໍ່ຂຶ້ນບໍ່ ມຸງນີ້ ເຮົາກໍບໍ່ຮູ້ວ່າເພິ່ນຊິເຮັດໄປລະບົບໃດເນາະ ພີ່ນ້ອງ. ຢ້ານວ່າມັນບໍ່ທົນ ແຕ່ວ່າດິນບລັອກໂຕມັນເດື່ອມຈັກ ຕະກີ້ໃນຄວາມຄິດຂອງເພິ່ນ ບາງເທື່ອເພິ່ນອາດຈະກໍ່ຂຶ້ນເນາະ ມັນກໍຊິແຂງແຮງ ຖ້າວ່າເຮົາກໍ່ຂຶ້ນນັ້ນ ເພາະວ່າພື້ນພີນນີ້ເພິ່ນອາດຕ້ອງເທຢູ່ແລ້ວ ເພາະງົບປະມານເພິ່ນເວົ້າກັນໄວ້ຕະກີ້ຄືວ່າ 5 ລ້ານບໍ່ ບ່າວແອນເວົ້າເມື່ອວານນີ້. ບາດນີ້ແຫຼະ ຖ້າວ່າມີຄົນມາໃໝ່ ມາໃໝ່ແຫຼະ ມາສ້າງມາເຮັດໃໝ່ ຄືວ່າບ່າວແອນຢາກຈ້າງລ້ານຫ້າບໍ່ ສະເພາະແຕ່ມຸງນີ້ ຄືວ່າລ້ານຫ້າ ມີແຕ່ມຸງໂຕນີ້ນະ. ບາດນີ້ແຫຼະນະ ຕ້ອງນັ້ນພີ່ນ້ອງເອີຍ ເບິ່ງວ່າເພິ່ນຈະເຮັດແບບໃດ. ເຮົາກໍເຂົ້າມາເບິ່ງການເຮັດ ຫຼືວ່າການອັນນັ້ນນີ້ນະ ວິຊາການຂອງແຕ່ລະຊ່າງນີ້ ມັນກະຊິບໍ່ຄືກັນ ມັນກະຊິບໍ່ຄືກັນ ແຕ່ລະຄົນເນາະ ພີ່ນ້ອງເນາະ. ໂຕນີ້ກໍຕະກີ້ເປັນເສົາ ເສົາແລ້ວມັນ ທີ່ຈິງມັນເປັນໄມ້ທີ່ວ່າແກ່ນເລີຍໄດ໋ໂຕນີ້ ແຕ່ວ່າມັນຄົດເປັນໄມ້ປາຍໄມ້. ໄມ້ເຮືອນຂອງປ້າແກ້ວ. ມີແຕ່ວ່າຈົບຄລິບນີ້ ບ່າວວຽງກໍຊິໄດ້ເດີນທາງແລ້ວພີ່ນ້ອງ ເພາະວ່າຖ້າວ່າຝົນມັນຕົກກໍ ດຽວມັນຕົກຢູ່ທາງພຸ້ນກໍແຕ່ເຊົ້າແລ້ວມື້ທາງ ແຕ່ວ່າທາງບ້ານບ່າວວຽງມັນຕົກມື້ຄືນນີ້ ແຖວນີ້ກໍຕົກມື້ຄືນນີ້ ແຕ່ວ່າແຖວນີ້ຊິບໍ່ແຮງປານໃດ. ບໍ່ໄດ້ເອົາເສື້ອກັນຝົນຕິດເບາະລົດໄວ້ ກໍເລີຍນະ ແຕ່ວ່າຕໍ່ໄປເພິ່ນມານີ້ ເພິ່ນກໍຊິເຮັດຮົ້ວ ເຮັດຮົ້ວໄປນີ້ ເຮັດຮົ້ວ ແຕ່ວ່າທາງອອກຂອງອັນເຮືອນແມ່ຕູ້ແກ້ວນີ້ກໍອາດຈະເຮັດຂອງໃຜຂອງລາວນະ ບັດນີ້ເປັນເນາະ ເປັນທາງເຮືອນໃຜເຮືອນລາວແລ້ວ ແຍກກັນຢູ່ເນາະ ແຍກທາງກັນຢູ່ ເພາະວ່າຈະເຂົ້າອອກມັນສະບາຍ ແລະ ມັນສະດວກ ເປັນດິນໃຜດິນລາວ ແລ້ວມັນໄດ້ງ່າຍໆ. ແມ່ຕູ້ລາວກໍມັນນັ້ນເປັນ ມີແຕ່ໄປເລື້ອຍໆ ໄປເລື້ອຍໆເນາະ ພີ່ນ້ອງເນາະ ໄປເລື້ອຍໆ ເບິ່ງໄປເລື້ອຍໆ. ຕໍ່ໄປກະບັດເຮົາມາກະ ຖ້າວ່າເພິ່ນໄດ້ສ້າງບ້ານສ້າງເຮືອນກະ ມີຊ່າງມີຫຍັງມາເຮັດ ອາດຈະໄດ້ເຫັນເນາະ ອາດຈະໄດ້ເຫັນ ອາດຈະໄດ້ຣີວິວ ຫຼືວ່າໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າຕອນນີ້ຍັງບໍ່ມີຊ່າງ ກະຖ່າຍໄປແບບນີ້ແຫຼະ ເມື່ອທີ່ວ່າ FC ເພິ່ນກະຍັງລໍເບິ່ງລໍຊົມເນາະ ວ່າຄວາມຄືບໜ້າຂອງແຕ່ລະມື້ ແລະ ການຖ່າຍຄລິບເນາະ ຂອງແຕ່ລະມື້ ວ່າເປັນແນວໃດແດ່ເນາະ ພີ່ນ້ອງເນາະ. ແຕ່ວ່າເບິ່ງເນາະ ເບິ່ງຫຼັງຈາກໄມ້ ລັກສະນະໄມ້ທີ່ວ່າເພິ່ນເອົາມາຊິເຮັດເຮືອນປ້າແກ້ວນີ້ ເຮືອນນີ້ມັນຊິເປັນຄົນລະແບບເດີພີ່ນ້ອງເນາະ ເຮືອນນີ້ຊິເປັນຄົນລະແບບ ເພາະວ່າໄມ້ມັນບໍ່ຄືກັນ ແຕ່ວ່າຕ້ອງເບິ່ງຕົວຈິງພີ່ນ້ອງເນາະ ວ່າເພິ່ນຊິເຮັດຂຶ້ນແບບໃດ ຕ້ອງເບິ່ງຕົວຈິງ. ທີ່ຈິງພື້ນທີ່ນີ້ ຂອງເຮືອນຂອງນ້ອງແຕນີ້ ມັນກວ້າງນະພີ່ນ້ອງ ມັນກວ້າງຢູ່. ຖ້າວ່າເຮົາປຸກແລກໆນີ້ ຖືກໂຊນແບບນັ້ນຈຳດີນີ້ ມັນຈະໄດ້ປະມານສອງຫຼັງ ເພາະມັນສ່ຳສອງຫ້ອງຂອງປ້າແກ້ວພຸ້ນບໍ່ຈັກເນາະ. ພີ້ ໄປພີ້ ພີ້ ແລ້ວກໍຍາວເຂົ້າໄປພຸ້ນ ກະຍັງເຫຼືອໄວ້ປູກຜັກປູກຫຍ້າຢູ່ດອກ ຄຳວ່າຄົນດຸຄົນໝັ່ນ ພີ່ນ້ອງເອີຍເນາະ ຍັງເຫຼືອຢູ່ດອກ. ຕົ້ນໝາກກ້ວຍນີ້ກະມີໝາກເບິດຄູ່ຕົ້ນ ຕົ້ນໃດບໍ່ມີໝາກ ຄືວ່າເພິ່ນຈັດການໄປແລ້ວ ຄືວ່າເພິ່ນຈັດການໄປແລ້ວ ພີ່ນ້ອງເອີຍເນາະ. ຕອນນີ້ກະນັ້ນ ພີ່ນ້ອງເອີຍ ເບິ່ງຊົມໄປນຳກັນ ມີແນວໃດກໍຕິຊົມກັນເຂົ້າມາໄດ້ພີ່ນ້ອງເນາະ. ຄືວ່າປະຕູໂຕໃຫຍ່ເນາະ ວຽງເອົາໄມ້ກວາດນະຂັດໄວ້ ຢ້ານວ່າລົມພັດເຂົ້ານີ້ແຫຼະ ມັນຈະລ່ວງອອກໄປພຸ້ນເລີຍ ມັນຈະລ່ວງອອກໄປນອກພຸ້ນເລີຍ. ມີແຕ່ວ່ານະ ຖືວ່າໄມ້ນີ້ເພິ່ນສັ່ງມາແຕ່ກີ້ນະ ມັນເຫຼືອນະ ເພິ່ນອາດຈະສັ່ງເພື່ອວ່າເພິ່ນຊິເຮັດສອງຫຼັງຄູ່ກັນຢູ່ແລ້ວຕອນແລກ ຈະເຫຼືອ. ແນວໃດກໍຕິຊົມກັນເຂົ້າມາໄດ້ພີ່ນ້ອງເນາະ. ຕໍ່ໄປກໍ ຖ້ານ້ອງມາກໍອາດຈະໄດ້ເຫັນ ຖ່າຍຄລິບ ແລ້ວກໍອາດຈະມີການຖ່າຍສ້າງເຮັດໄປນຳຫັ້ນນະພີ່ນ້ອງ. ຖ້າເຂົາລຸງແກ້ວມາເຮັດກໍ ມັນກໍງ່າຍອີກພີ່ນ້ອງເນາະ ເພາະວ່າຊ່າງທີ່ວ່າຄຸ້ນເຄີຍກັບວຽກກັບງານ ແລ້ວກໍຄຸ້ນເຄີຍເຂົ້າກ້ອງພີ່ນ້ອງເອີຍເນາະ ເຂົ້າກ້ອງເຂົ້າຫຍັງໃນການອັນ ຖ່າຍຄລິບມັນກໍງ່າຍເນາະ. ບາງຊ່າງກໍ ຖ້າຊ່າງທີ່ວ່າບໍ່ເຄີຍອັນນັ້ນກໍບໍ່ຢາກເຂົ້າກ້ອງນະພີ່ນ້ອງ ບໍ່ຢາກເຂົ້າກ້ອງເຂົ້າຫຍັງເນາະ. ແຕ່ວ່າທາງເຂົາລຸງແກ້ວນີ້ເພິ່ນກໍຊິເຂົ້າກ້ອງ ເພິ່ນກໍເຮັດອັນນັ້ນ ຕອນນີ້ເພິ່ນເຮັດອັນນັ້ນພີ່ນ້ອງເອີຍ ເພິ່ນເຮັດປະຕູໂຂງເພິ່ນວ່າເນາະ. ເພິ່ນໂທລົມຫຼິ້ນກັບບ່າວວຽງເມື່ອຄືນນີ້ດົນເຕີບ ເພິ່ນເຮັດປະຕູໂຂງ ເພິ່ນຊິອັນນັ້ນ. ໄມ້ສາລາໃຫ້ມັນອອກ ມັນເຫຼືອພີ່ນ້ອງເອີຍເນາະ ມັນເຫຼືອ. ແຕ່ຝົນຕົກເມື່ອຄືນນີ້ບັດປູນມັນມາຢູ່ເບື້ອງນັ້ນເນາະ ປູນຢູ່ເບື້ອງນັ້ນ ມັນຢາກສາດມາ ຖ້າບໍ່ມີຜ້າຕັງນີ້ປຽກເບິດປູນ ມີຜ້າຕັງກັ້ນໄວ້. ໄມ້ນີ້ກໍຫຼາຍເຕີບພີ່ນ້ອງ ເຫຼືອຢູ່ຂ້າງລ່າງ ຖັງສີເພິ່ນໂຕນີ້ເນາະ ວົງກົບ. ເບິດແລ້ວເນາະ ເບິດແລ້ວ ວົງກົບສາມອັນ ສາມວົງ. ລົມມາແລ້ວບາດນີ້ ບ່າວບອດເອີຍ ຝົນຊິຕົກລັດທາງບໍ່ຈັກບາດ. ຖ້າຈົບຄລິບນີ້ກໍຊິໄດ້ກັບແລ້ວບາດ. ເມື່ອກີ້ນີ້ເຫັນເຂົາລົງອັນເຟສມາວ່າ ຫຼັງເຮືອນແຖວບ້ານມາຈັ່ງ ຢູ່ຄຳມ່ວນໄປເປັນເທົ່າໃດ? ມື້ກີ້ ມື້ນີ້ແຫຼະ ວັນທີ 19 ແລ້ວຫວາ ມື້ນີ້ ຮະ ເຫັນເຂົາລົງ ເປັນເພາະມັນຈັ່ງມືດທາງນັ້ນເຫິງເນາະ. ມີແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ ພາຍຸມັນເອົາໄປ ຖືວ່າໜັກໜ່ວງເຕີບ ຝົນປີນີ້ ເປັນຕາຢ້ານ ນານໆມາທີໜຶ່ງ ບັດມາແບບລູກໃຫຍ່ເລີຍ. ໃຄແຕ່ວ່າເພິ່ນໄດ້ເທພື້ນ ເພິ່ນເທພື້ນເທຫຍັງນີ້ ມັນຍຶດ ມັນຍຶດແລ້ວມັນຊິແໜ້ນ ມັນບໍ່ຕີງເວລາລົມກະພີ່ນ້ອງເອີຍ. ເພິ່ນເທພື້ນເທຫຍັງ ໜຶ່ງມາກະເສົາມັນກະໃຫຍ່ ເສົາມັນໃຫຍ່ມັນຫຍັງແລ້ວກະມັນກະຊິແໜ້ນນະ. ເຮົາເທພື້ນອົມໄວ້ແຫຼະ ມັນຊິຍຶດເບິດເລີຍບາດນີ້ເນາະ ເສົາເກົ້າຕົ້ນ ມັນກະຊິແໜ້ນ. ເຮືອນປ້າແກ້ວກະເສົາເກົ້າຕົ້ນຄືກັນ ແຕ່ວ່າຊິເປັນເຮືອນຕ່ຳພີ່ນ້ອງເນາະ ເພາະເພິ່ນເຮັດເຮືອນເສົາຕໍ່ເສົາຕັ້ງ ເຮັດເຜື່ອໄວ້ອະນາຄົດຜູ້ເຖົ້າພີ່ນ້ອງເນາະ. ຫ້ອງນ້ຳລາວນະເຮັດໄດ້ຊື່ ແຕ່ວ່າຍັງບໍ່ໄດ້ເຂົ້າໃຊ້ບໍລິການ ບໍ່ມີນ້ຳລາວວ່າ. ສິ່ງທີ່ລາວອອກແຕ່ເຮືອນແຕ່ລະມື້ນີ້ ເພາະວ່າໄປຫາກິນກໍວ່າແມ່ນ ແລ້ວກະຢູ່ເຮືອນນະບໍ່ມີນ້ຳໃຊ້ ບໍ່ມີນ້ຳໃຊ້ ແລ້ວໄປຢູ່ຂ້າງນອກ ອາບນ້ຳອາບຫຍັງແລ້ວຈັ່ງມາ ແບບນີ້ນະພີ່ນ້ອງ. ຕອນແລງນະມານອນ ມານອນຢູ່ກະຕຸບນີ້ຊື່ ຕອນແລງ ກໍເລີຍອອກໄປ ບໍ່ໄດ້ຄ່ອຍຢູ່ເຮືອນລາວວ່າ ນອກຈາກຊ່າງມາ ຖ້າຊ່າງມາແລ້ວຈັ່ງຊິອັນນັ້ນ ຊ່າງມາແລ້ວຈັ່ງຊິຢູ່ເຮັດກັບເຂົ້າກັບນ້ຳໃຫ້ຊ່າງກິນ. ຖືວ່າລາວກະເປັນຄົນດີຜູ້ໜຶ່ງເນາະ ພຽງເນາະ. ບາງຄົນນີ້ເຂົາເຈົ້ານີ້ບໍ່ໄດ້ຢາກເຮັດແຫຼະກັບເຂົ້າກັບນ້ຳ. ເຮັດກັບເຂົ້າກັບນ້ຳໃຫ້ຊ່າງກິນ. ປາເຕີ ຄືວ່າຕໍ່ໄປນີ້ກໍອາດຈະນັ້ນແຫຼະພີ່ນ້ອງ ເຮັດເຮືອນ. ແຕ່ມື້ໃດຈະເພິ່ນເວົ້າວ່າຊິເລີ່ມເຮັດເຮືອນນີ້ບໍ່ ບອດ? ຍັງ ຍັງບໍ່ໄດ້ເວົ້າບໍ່? ແລ້ວອັນນັ້ນກ່ອນ ແລ້ວບຸນເມຍປະຕູນີ້ແລ້ວຈຶ່ງເວົ້າ. ຍັງບໍ່ຊົວເນາະ. ແມ່ນ ຍັງບໍ່ຊົວ. ແຕ່ໄດ້ວ່າແຕ່ປ້າແກ້ວວ່າວັນທີ 20 ປາຍ ຫາກແຕ່ວ່າຍັງບໍ່ຊົວ ບໍ່ຮູ້ວ່າປາຍມັນຊ່ຳໃດ. ແມ່ນ ຮູ້ຢູ່ແຕ່ວ່າວັນທີ 20 ປາຍນີ້ ຈັກປາຍແບບໃດ ຫຼືວ່າ 29 ໄປຊີ້ຕິ ຈັກຊິດົນຊິຊ້າເນາະ. ແມ່ນໆໆ. ແມ່ນຫຍັງ ອັນມັນບໍ່ຫັກບໍ່ ເຈົ້າເອົານີ້ຂຶ້ນ? ຫັກໄປແລ້ວ ຂ້ອຍລອງປ່ອຍຂຶ້ນເບິ່ງຊື່ ໆ. ດັນຂຶ້ນໄດ້ຊ່ຳນັ້ນ. ປົກກະຕິຄຳນ້ຳດັນແຮງນີ້ ນ້ຳກໍແຮງເນາະ ນ້ຳແຮງ. ອັນນີ້ບັດນ້ຳດັນ ອັນນີ້ບັດດັນຂຶ້ນສູງຊື່ໆ ບັດເຮົາຫຍຸ້ມບັດອອກພໍດີຈະດັດຈະດັດ. ຖັງໜຶ່ງນີ້ເຮົາຊື້ເທົ່າໃດ? ຊື້ນ້ຳນຳເຂົາເຈົ້າຢູ່ບ້ານນີ້. ອັນນີ້ຮະ ແມ່ນ ຖັງ 200,000. ທຳມະດາເນາະ ປົກກະຕິ ເຕັມ. ແຕ່ນີ້ຜູ້ໃຫຍ່ເພິ່ນໃຫ້ເພື່ອອັນ ແບບວ່າເອງລາວໃຫ້ສອງສາມແສນພຸ້ນແຫຼະ. ຊື້ນ້ຳນຳເຂົາແມ່ນບໍ່? ອໍ ຊື້ເຮືອນໃຜນ້ຳ? ເຮືອນບໍ່ກ້າວ. ອໍ ແມ່ນໄປເອົາຢູ່ເຮືອນບໍ່ກ້າວ ລາວແກ່ມາໃຫ້ເລີຍ. ລາຄາຊື້ທີ່ແທ້ຈິງເຮົາກໍບໍ່ຈັກປານໃດ. ລາວແກ່ມາໃຫ້ບໍ່ ຄືເຮົາໄປແກ່ເອົາເອງ? ລາວແກ່ມາໃຫ້. ແຕ່ວ່າອັນນີ້ມັນຄົນກັນເອງລະ ແບບວ່າເວົ້າກັນໃຫ້ເທົ່າໃດກໍໃຫ້ນະ. ດຽວເຮົາດຶງກັບເຂົາເຈົ້າເນາະ. ແມ່ນໆ. ສະບາຍຢູ່ດອກ ນ້ຳແຖວນີ້ນະພີ່ນ້ອງເອີຍ. ມາ ເພາະວ່າທີ່ຈິງນີ້ນ້ຳແຖວນີ້ມັນກໍບໍ່ໄດ້ເຖິງຂັ້ນວ່າອຶດນ້ຳໃດແຖວນີ້ນະ. ໃຜມາຖັງຫຍັງ ຈົນມື້ນີ້ຄືເວົ້າແດ່ ຄ່າຖັງມັນກໍຊິແພງຫຍັບຂຶ້ນ. ມັນກໍຊິອັບເດດຂຶ້ນນຳນ້ຳມັນ ນ້ຳມັນແພງ. ຄັນເຮົາໄປທັນນີ້ຊິບໍ່ຕົກເນາະ ເພາະວ່າມັນຕົງມາທາງນີ້ເນາະ. ໃຜ? ເອົາເພິ່ນ ຈັກແຫຼະ ທາງພຸ້ນກໍຄືສີຢາກແດງໆຢູ່ ຈັກວ່າມີພາຍຸຄືກັນບໍ່ຈັກ ເທິງຟ້າ. ພາຍຸຖົ່ວເນາະ ມັນລົງມັນນັ້ນແຫຼະ. ຈົບຄລິບນີ້ຂ້ອຍກໍຊິໄດ້ເດີນທາງແລ້ວຂ້ອຍ. ເຊົ້ານີ້ກໍຂ້ອຍຊິອອກມານະ ຄືວ່າແດດອອກແລ້ວ. ມາແຕ່ບ້ານແລ່ນມາຖ່າຍ ມາແຕ່ເຮືອນແລ່ນມາຖ່າຍກ່ອນ ມັນບໍ່ໄກປານໃດວ່າ. ນັ້ນ ລູກຕິ່ງນີ້ສັ່ງນຳຊ່າງນ້ອຍບໍ່ ລູກຕິ່ງນີ້? ແມ່ນ ເອື້ອຍຈະລີສັ່ງເອງເລີຍ. ສັ່ງຊ່າງນ້ອຍ ຊ່າງນ້ອຍກໍໄດ້ໃຊ້ບໍລິການຫຼາຍຫຼັງເຕີບແລ້ວເນາະ. ເຮືອນປ້າບອນແດ່ ເຮືອນປ້າແຕວແດ່ເນາະ. ມາເຮືອນນ້ອງແຕອີກ ໃຫ້ສະເພາະອັນສາຍບຸນນະພີ່ນ້ອງ ຫຼາຍຫຼັງເຕີບແລ້ວ. ເພິ່ນເມືອກໍຂ້ອຍຢ້ານຝົນທຳທາງ ຢ້ານເມືອບໍ່ໄດ້. ຂ້ອຍກໍຊິເມືອຄືກັນແຫຼ້ວ ຊ່ຳມັນນະ ບໍ່ມີໝູ່ມາຊ່ຳມື້ນີ້ ບໍ່ອອກບໍ່ແອ່ນກໍບໍ່ໄດ້ມາ ໄປຫາອັນຕຽມຈັກຕຽມຫຍັງປູກກ້າເດ້ ຝົນຕົກມື້ດຽວ. ເຮົາກໍຕໍ່ໄປກໍເລີ່ມຄືກັນແຫຼະພີ່ນ້ອງເອີຍເນາະ ທາງບ່າວວຽງເອງກໍຊິເລີ່ມຄືກັນແຫຼະ ເລີ່ມຊິລົງໄຮ່ລົງນາ ນັບມື້ນັບວັນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າເບິ່ງໄປເລື້ອຍໆ. ເຮືອນຫຼັງນີ້ເຂົາເຈົ້າໄປໃສມາ ຄືບໍ່ເຫັນຄົນຈັກເທື່ອບໍ່ບອດ? ບໍ່ ຄືວ່າມານອນຕອນຄືນນີ້ຊື່ບໍ່ເນາະ? ບໍ່ມາອີກ ກາງຄືນກໍໄດ້ເບິ່ງ ເພາະວ່າພື້ນທີ່ບໍ່ໄດ້ມີຄົນມາຢູ່. ມາເທື່ອໃດໂລດ ຄືບໍ່ເຫັນໃຜຈັກເທື່ອພີ່ນ້ອງເນາະ. ມາເບິ່ງ ງຽບເຫງົາດີແຖວນີ້ ເພາະວ່າດຶງໄຟມານີ້ກໍຄືຊິເບິດຫຼາຍເຕີບ ຄຳວ່າດຶງໄຟຟ້າມາລົງ ມັນໄກເດ້. ເອົາເງິນມາຊິແວະຊື້ໃຫ້ນີ້ ຖ້າວ່າຢາກໄດ້ຄະ ນຳຮ້ານອັນຊໍ່ຂອງຂວັນດອກໄມ້ນະ ເຈົ້າເຂົ້າແຫຼະ ນຳກົກຕະກົບຫັ້ນນະ. ຮ້ານໃໝ່ໄດ້ເຂົ້າໄປແລ້ວບໍ່? ຮ້ານໃໝ່ເຂົ້າໄປມີແຕ່ອັນສັ້ນຫັ້ນ. ອຶດແທ້ເນາະ. ອຶດ ແລ້ວບໍ່ມີຂາຕັ້ງກ້ອງ. ໄປແລ້ວບໍ່ເມືອບໍ່? ເມືອຄືກັນ ຈົບຄລິບນີ້ກ່ອນ. ອັນນີ້ກອງຂະຫຍະ ກອງຕົ້ນກ້ວຍທີ່ວ່າເພິ່ນຮານ ແລ້ວເພິ່ນມາທອດໄວ້ນີ້ ຖ້າມັນແດດໆແຫ້ງນີ້ກະຈູດ ນັ້ນພີ່ນ້ອງເອີຍ. ອັນນີ້ສັງກະສີເຫຼືອຈາກເຮືອນໃຫຍ່ ເຫຼືອແຜ່ນໜຶ່ງບໍ່ ເຫຼືອແຜ່ນໜຶ່ງ. ແລ້ວ ເອົາແລ້ວພີ່ນ້ອງເນາະ ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງເອີຍ ເປັນກຳລັງໃຈໃຫ້ເດີພີ່ນ້ອງ FC ຕິວ່າກັນເຂົ້າມາໄດ້ພີ່ນ້ອງ ບໍ່ໄດ້ວ່າແນວໃດ ຕິຊົມກັນເຂົ້າມາໄດ້ທຸກຄົນເນາະ. ສຳລັບຄລິບນີ້ ບ່າວວຽງກໍບໍ່ມີຫຍັງຫຼາຍ ກໍຊິລ່ຳລາພໍ່ແມ່ພີ່ນ້ອງເມືອ ພົບພໍ້ໃນຄລິບຕໍ່ໄປ ແລ້ວກໍມື້ອື່ນ ມື້ໜ້າ ມື້ໃນ ເຂົ້າມາໃໝ່ພີ່ນ້ອງເອີຍເນາະ ເຂົ້າມາຕະຫຼອດຫັ້ນແຫຼະ. ຊ່ວງນີ້ເຮົາກໍເດີນທາງໄກບໍ່ໄດ້ ພາຍຸ ໃຫ້ວິດພາຍຸກ່ອນຈັກໜ່ອຍພີ່ນ້ອງເອີຍເນາະ ເຮົາກໍຄິດຢ້ານຄືກັນ. ດຽວຊິໄດ້ໄປທາງເຮືອນເຂົາຕູ້ໂຊມເນາະ ຕູ້ໂຊມ ເຮືອນເຂົາພໍ່ຈ່ອຍ ເຮືອນເຂົາອັນນ້ອງອ້ວນພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນຕໍ່ໄປ. ສຳລັບຄລິບນີ້ບ່າວວຽງກໍບໍ່ມີຫຍັງຫຼາຍເນາະ ຜິດພາດວາຈາໃດ ເວົ້າບໍ່ມ່ວນນວນຫູຂອງ FC ກໍໃຫ້ຄອມເມັນທັກທາຍກັນເຂົ້າມາໄດ້ ເຮົາກໍຊິປັບປຸງ ແລະ ແກ້ໄຂໃໝ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິລາໄປກ່ອນເດີພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.